ໄວ້ ນີ້ ເຫັນບໍ່ນີ້ ນີ້ ລຽບຮ້ອຍພີ່ນ້ອງ ນີ້ ນີ້ ໂອ້ ຄັກພີ່ນ້ອງເອີຍ ໂອ້ ສຸດຍອດ ສຸດຍອດ ກັບເບົາຈັນໝານຂະໜາດພີ່ນ້ອງ ນີ້ ນີ້ ຫາກະໃສ່ເດີ ລຽບຮ້ອຍພີ່ນ້ອງ ຫຼັງແລກແຮງໝານນີ້ ມາ ຫຼັງນີ້ກະລັນ ນີ້ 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 ນອນຕາຍຄໍລໍຢູ່ນີ້ ນີ້ ນົກຫວັກພີ່ນ້ອງເອີຍ ນີ້ ເອີຍ ໂອ້ ນີ້ ລຽບຮ້ອຍ ນີ້ ວ້າ ພີ່ນ້ອງ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາເບິ່ງຕິດຕາມຮັບຊົມ. ມື້ນີ້ບ່າວຈັນຈະມາເຮັດວິທີກັບດັກນົກພີ່ນ້ອງເນາະ, ແນະນຳວິທີກັບດັກນົກ. ນີ້ ອຸປະກອນເຮົາຢູ່ອັນນ່າ ອາຄານຊັ້ນສອງ ເຮືອນບ່າວຈັນຍັງບໍ່ແລ້ວນີ້ພີ່ນ້ອງ, ຍັງເປັນເສົາຢູ່. ອັນນີ້ໂຕຊັ້ນທີສອງເດີພີ່ນ້ອງເດີ. ນີ້ພີ່ນ້ອງເອີຍ ຄັນວ່າເບິ່ງເຂົ້າໄປກະນີ້ ກາງທົ່ງນາພີ່ນ້ອງ ເຫັນບໍ່ເນາະພີ່ນ້ອງ. ບ່າວຈັນຈະມາເຮັດກັບນົກພີ່ນ້ອງ. ນີ້ ອຸປະກອນກະມີຄີມຕັດເນາະ ແລ້ວກະມີຄີມຈັບເນາະ ແລ້ວກະມີຄັດເຕີ ແລ້ວມີອັນນີ້ທີ່ວ່າອັນຕົວບ່ອນເຮົາຈະເຮັດໃສ່ເຫຍື່ອພີ່ນ້ອງ ເຮັດໃສ່ເຫຍື່ອຫັ້ນແຫຼະພີ່ນ້ອງ. ຈະມາຕັດເອົາຊ່ຳນີ້ ປະມານຊ່ຳນີ້ນະ ຕັດເອົາຊ່ຳນີ້. ແລ້ວກະມີກັບເຫຼັກ ກັບເຫຼັກເກົ່າໆນະ ເກັບໄດ້ນະ. ນີ້ ເຂົາເຈົ້າເຮັດ ແຕ່ເຂົາເຈົ້າແຕ່ງມາແຫຼະ ແຕ່ວ່າບ່າວຈັນບໍ່ເອົາ. ອັນນີ້ບ່າວຈັນເກັບໄດ້ຊື່ໆ ໄປໃສ່ຫ້ຽວແລ້ວເຫັນແລ້ວເກັບມາຊື່ດອກພີ່ນ້ອງເອີຍເນາະ. ມັນເກົ່າໆລະນີ້ເນາະ. ອັນນີ້ນະແມ່ນນະ ລາຍຫຼັກມັນ ສະຫຼັກມັນພີ່ນ້ອງ. ແລ້ວກະມີອິນ ນີ້ ອິນ 0.50 ພີ່ນ້ອງເນາະ 50 50 ນີ້ ເຫັນບໍ່? ອິນ ພາຍໂຕນະ. ກ່ອນອື່ນນີ້ ບ່າວຈັນກໍນີ້ ເອົາອັນນີ້ອອກກ່ອນພີ່ນ້ອງ. ໂອ້ ບັນຍາກາດດີເດີ ກຳລັງ ແຕ່ບ່າວຈັນຈະເອົາໂຕນີ້ອອກກ່ອນ ເພາະໂຕນີ້ເຂົາເຮັດນະພີ່ນ້ອງ ບ່າວຈັນບໍ່ເອົາ. ນີ້ ແກະອອກ ອຶດ ນີ້ ແກະອັນນີ້ລະ. ເຂົາກໍເຮັດດີຢູ່ເດ້ພີ່ນ້ອງ ຕັດອອກເລີຍເນາະ. ນີ້ເຂົາກໍລັກເລີຍ ຕັດອອກ ຕັດອອກເລີຍ ແບບເຮົາບໍ່ເອົາ. ເຮັດກັບດັກນົກເດີ ມາແນະນຳວິທີພີ່ນ້ອງເອີຍ. ນີ້ ນີ້ ຕັດອອກ ໂອເຄ ເອົາອອກເລີຍ ນີ້ ເອົາອອກ. ເອົາ ກ່ອນອື່ນເຮົາຈະມາເຮັດອັນນີ້ກ່ອນພີ່ນ້ອງ. ບ່າວຈັນຈະມາຕັດໄມ້ໂຕນີ້ກ່ອນພີ່ນ້ອງ. ໄມ້ຫັ້ນບໍ່ເອົາຍາວກໍໄດ້ ເອົາຊ່ຳນີ້ ຊ່ຳນີ້ ຊ່ຳນີ້ພີ່ນ້ອງ. ນີ້ ຊ່ຳນີ້ ປະມານຊ່ຳນີ້ເດີ. ນີ້ ຕັດເອົາຊ່ຳນີ້ລະ ປະມານຈັກເຊັນ ແປັບດຽວ. ເອົາໄມ້ມັດ ນີ້ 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 ປະມານຊ່ຳນີ້ພີ່ນ້ອງ. ນີ້ ຊ່ຳນີ້ກໍໄດ້ລະ ນີ້ ບໍ່ຮອດເດ້ ປະມານ 2 ເຊັນເຄິ່ງພີ່ນ້ອງ. ນີ້ ຊ່ຳນີ້ລະ ມາຕັດກ່ອນ. ນີ້ເນາະ ເກັບຍາວໜ້ອຍໜຶ່ງພີ່ນ້ອງ. ຂໍອະນຸຍາດ ຂໍອະນຸຍາດຕັດກ່ອນເດີ. ຊ່ຳນີ້ກໍໄດ້ພີ່ນ້ອງ ນີ້ ຊ່ຳນີ້. ອັນນີ້ແມ່ນມາເຈາະບ່ອນໃສ່ສະຫຼັກມັນພີ່ນ້ອງເນາະ ຄັດເຕີ. ເຂົ້າໄດ້ ອຶດ ອຶດ ນີ້ພີ່ນ້ອງ. ໃສ່ບ່ອນໃສ່ ນັ້ນແຫຼະເນາະ. ເອົາ ຈັນເຈາະເຫຼັກກັນເດີ. ບ່ອນເຮົາຈະໃສ່ລັອກມັນຫັ້ນນະ. ໂອເຄ ເມື່ອກີ້ແຕກພີ່ນ້ອງເອີຍ ເມື່ອກີ້ ໂຕເມື່ອກີ້ແຕກແລ້ວ. ຕັດນີ້ ຮະ ບ່ອນນີ້ນະ ເຈາະບ່ອນໃສ່ເຫຍື່ອພີ່ນ້ອງເນາະ. ນະ ໂຕນີ້ຫັ້ນ ບ່ອນນີ້ເຈາະໄດ້ລະ ບ່ອນເຮົາສຽບສະຫຼັກອັນນັ້ນນະເນາະ. ແຕ່ວ່າຈະມາເຈາະບ່ອນໃສ່ເຫຍື່ອນີ້ເດີ ເຈາະບ່ອນໃສ່ເຫຍື່ອກ່ອນ. ນີ້ກໍໄດ້ ປາຍມີດເຮົາໃຫຍ່ໂພດເນາະ ປາຍມີດນະ. ນີ້ ລະວັງເດີ້ ມັນແຕກພີ່ນ້ອງ. ໄມ້ເຫຼັກນີ້ແຫຍ່ກ່ອນ. ນີ້ ສອດແລ້ວ. ຕົວນີ້ມັນຊິເປັນເຫຼັກລວດນະ ເຫຼັກລວດນີ້ ເພາະວ່າຮູມັນນ້ອຍໂພດພີ່ນ້ອງນີ້ ຮູນ້ອຍໆນະ ຢ້ານແຍ່ເອັນບໍ່ເຂົ້າພີ່ນ້ອງ ນີ້ ເອົາ ໂອເຄ ໄດ້ລະ. ອັນນີ້ແນວກັບນົກເດີພີ່ນ້ອງເດີ ແຕ່ວ່າຄລິບກ່ອນໆ ຍ້ອນຫຼັງບ່າວຈັນກໍເຮັດໃຫ້ເບິ່ງແລ້ວເນາະ ແຕ່ວ່າດົນລະພີ່ນ້ອງ. ແຕ່ວ່າຕົວນີ້ນີ້ ວິທີຂອງມັນນະ ບ່າວຈັນ ແຕ່ກ່ອນບ່າວຈັນໃຊ້ໄມ້ ດຽວນີ້ເຮົາຈະບໍ່ໃຊ້ໄມ້ ຈະເອົາເຫຼັກອັນນີ້ເລີຍນະ ເຫຼັກຕົວນີ້ແຫຼະພີ່ນ້ອງ ເຮັດສະຫຼັກມັນນະ ມັນງ່າຍກວ່ານະ ອັນນີ້ເນາະ ມັນຈະງ່າຍກວ່າ. ກໍຢາກມາແບ່ງປັນພີ່ນ້ອງ ໃຫ້ໄປເຮັດນຳກັນນະ ຜູ້ໃດສາຍຫາກິນຫາກິນຫັ້ນນະ ນີ້ ແບບນີ້ລະ ມັນ ເຮົາກໍເອົາເອັນສອດເບິ່ງເນາະ ເອັນເຮົານີ້ນະ ນີ້ ເອົາເອັນນີ້ລະ ເອັນນີ້ສອດເຂົ້າໄປຢູ່ຮູນີ້ ນີ້ເນາະ ສອດເຂົ້າໄປຢູ່ນີ້ເດີ ປຶບ ນີ້ ສອດໄປແລ້ວ ນີ້ ໂອ້ຍ ມາແລ້ວເນາະ ມັນສອດໄປ ສອດໄປໃຫ້ມັນອອກມາຮູຕົວລົມນີ້ເດີ ນີ້ ອອກມາຕົວນີ້ ດຶງ ດຶງແລ້ວກໍເຮົາກໍເອົາຍາວສ່ຳໃດກໍໄດ້ ກໍແຕ່ມັນ ປຶບ ອັນນີ້ນະ ກໍມາແຍ່ໃສ່ຮູຕົວນີ້ພີ່ນ້ອງ ນີ້ໆ ຮູຕົວກາງນີ້ນະ ນີ້ ແຍ່ລົງໄປ ແຍ່ລົງໄປ. ແຍ່ໄປ ແຍ່ໄປ ນີ້ ແຍ່ອອກມາແລ້ວນີ້ ນີ້ ເຮົາແຍ່ໄດ້ດຶງ ມັນຈະມີບ່ວງໄດ໋ ນີ້ໆ ພີ່ນ້ອງ ເຫັນບໍ່ນີ້ ມັນຈະມີບ່ວງມັນນີ້ ນີ້ ເນາະ ປະມານນີ້ແຫຼະພີ່ນ້ອງ. ແບບນີ້ນະ ເຮົາກໍຫຼັງຈາກໄດ້ນີ້ແລ້ວກໍມາມັດໃສ່ກັບບາດນີ້ແຫຼະພີ່ນ້ອງເອີຍ ແລ້ວກໍ ຕົວນີ້ນີ້ມັດໃສ່ກັບ ບ່ອນນີ້ນະ ເຮົາມັດຂອດໄວ້ເນາະພີ່ນ້ອງ ນີ້ ມັດຂອດຢູ່ນີ້ ເຮົາຈະເອົາສ່ຳໃດກໍບໍ່ເປັນຫຍັງ ມັດຂອດນີ້ເດີ ຕຶບ ນີ້ ຂອດນີ້ກ່ອນ ຕອນນີ້ ນີ້ ປະມານສ່ຳນີ້ນີ້ ໃສ່ປາກໍໄດ້ ໃສ່ເຫຍື່ອກໍໄດ້ລະ ມັດອີກບາດໜຶ່ງ ຂອດໄວ້ ເຮົາຂອດໄວ້ນະ ໄດ້ ທີ່ວ່າກໍໄດ້ຜົນ ບ່າວຈັນເຮັດກະເນາະ ໄປເບິ່ງຄລິບທີ່ວ່າບ່າວຈັນດັກນົກມາຜ່ານມານະ ກັບອັນນີ້ກະໄດ້ເລື່ອງເດີພີ່ນ້ອງ ກະເຂົ້າດີ ນີ້ ໄດ້ລະ ພີ່ນ້ອງນີ້ ສ່ຳນີ້ລະ ນີ້ ເຫັນບໍ່ເນາະ ນີ້ ນີ້ລະ ມາ ເອົາມາມັດໃສ່ກັບພີ່ນ້ອງ ມັດໃສ່ຢູ່ນີ້ແລ້ວບາດນີ້ນະ. ງ່າຍໆເດ້ພີ່ນ້ອງ ບໍ່ຍາກດອກ ສຳຄັນກໍເຮົາມາເຮັດແຕ່ຕົວນີ້ຫັ້ນ ຢາກດົນໜຶ່ງ ມັດໃສ່ບາດນີ້ ມັດໃສ່ກັບນີ້ພີ່ນ້ອງ ນີ້ ມັດໃສ່ກັບນີ້ ດຽວເນາະ ໃສ່ໜູກໍໄດ້ຄືກັນ ເອົາເຫຍື່ອສຽບໃສ່ຢູ່ນີ້ແລ້ວກໍໄປໃສ່ນະ ໜູກໍກິນອັນນ່າ ຫຍັງ ກິນຕົວດ້ວງນະ ກິນດ້ວງກິນຫອຍນີ້ ນີ້ ນະ ໄດ້ແລ້ວເດ້ ນີ້ ເຫັນບໍ່ ອັນນີ້ນະ ທຳການມັດບ່ອນນີ້ ມັດໃຫ້ມັນແໜ້ນໆໂລດພີ່ນ້ອງເດີ ມັດແນວໃດກໍໄດ້ພີ່ນ້ອງ ອັນນີ້ນະ ມັດນີ້ແຫຼະ ມັດໃຫ້ມັນຢູ່ ນີ້ ແບບນີ້ ໄດ້ແລ້ວ ນີ້ ຕົວນີ້ນະ ຈະຕ້ອງໄດ້ເອົາອອກເດີ ຕົວນີ້ນະ ເອົາເຊືອກໃສ່ເອົາພີ່ນ້ອງ ບໍ່ໄດ້ໃສ່ຢູ່ນີ້ໃດ ຕົວນີ້ໃສ່ມັນບໍ່ໄດ້ ມັນອ້າມາແບບນີ້ເດ້ ນີ້ ມັນຈຳໂພດຫັ້ນນະ ນີ້ ບໍ່ໄດ້ ຕ້ອງໄດ້ເຮັດປະມານສ່ຳນີ້ ນີ້ ສ່ຳນີ້ແຫຼະເນາະ ເອົາເຊືອກໃສ່ຢູ່ນີ້ນະ ເຮົາຈະເອົາຕົວນີ້ອອກກ່ອນ ປຶບ ນີ້ ຕົວນີ້ແກະອອກ ຈະເອົາເຊືອກໃສ່ ນີ້ ແຂງໄດ໋ເນາະ ເອົາອອກລະ ໂອ້ ເອົາຈັນ ໄປຫາເຊືອກກ່ອນເດີ ໄປຫາເຊືອກມາຜູກໂຕນີ້ກ່ອນພີ່ນ້ອງ ລືມໄປ. ກ່ອນກໍເອົາເຊືອກມາແລ້ວເດ້ ເຊືອກພີ່ນ້ອງ ເຊືອກນີ້ລະນີ້ ເຊືອກຫຍັງກໍໄດ້ ຂໍແຕ່ໃຫ້ມັນເຊືອກທີ່ວ່າອັນໂຕດີ ແລ້ວກໍໂຕແໜ້ນໂຕໜານະ ເພາະວ່າບໍ່ແມ່ນເຮົາຫ້າງຫຼາຍເທື່ອລະ ມັກຂາດຢູ່ນີ້ນະພີ່ນ້ອງເອີຍ. ຕາມບ່າວຈັນໃສ່ມານະ ນີ້ ຈະມາຜູກໃສ່ກັບເຫຼັກໂຕນີ້ເນາະ ບາດນີ້ເນາະ ຈະໃສ່ກັບເຫຼັກອັນນະ ສະຫຼັກຂອງມັນນີ້ແຫຼະພີ່ນ້ອງ ມັດໃສ່ນີ້ຄືເກົ່າ ນີ້ ມັດງ່າຍໆດອກ ມັດໃສ່ນີ້ ຮູດ ມັນບໍ່ອອກແລ້ວກໍພຽງພໍ ບໍ່ເປັນຫຍັງ ໜີບ ນີ້ ໜີບລົງຄືເກົ່າ ເຈາະ ນີ້ ຕິດຢ່າງຄັກແນ່ພີ່ນ້ອງ ຮີດລົງຄືເກົ່າ ເອົາມາຜູກໃສ່ຢູ່ນີ້ພີ່ນ້ອງ ຜູກໃສ່ບ່ອນນີ້ເດີ ຜູກໃສ່ນີ້ ກະເອົາເດີ ອັນນີ້ນະ ນີ້ ເຮົາຫ້າງມາປະມານສ່ຳນີ້ນີ້ພີ່ນ້ອງ ເຮົາກະເອົາ ນີ້ ປະມານສ່ຳນີ້ພີ່ນ້ອງ ນີ້ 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 ເນາະ ນີ້ ເຮົາຜູກໃສ່ແລ້ວກະຫ້າງໄວ້ນີ້ ນີ້ ສ່ຳນີ້ ຮະ ສ່ຳນີ້ພໍແລ້ວພີ່ນ້ອງ ເຫັນບໍ່? ນີ້ ສ່ຳນີ້ຖືວ່າໂອເຄ ແລ້ວຈັ່ງກະເລີ່ມການຈະມັດຢູ່ນີ້ພີ່ນ້ອງ ມັດກ່ອນ ມັດແນວໃດກໍໄດ້ ມື້ນີ້ມັດຊື່ໆແບບນີ້ນີ້ ມັດໃນອັນນີ້ປະມານພໍດີ 3 ນິ້ວເດ ຄັນເຮົາໃສ່ໃຫ້ມັນພໍດີ 3 ນິ້ວ 2 ນິ້ວນະມັນບໍ່ໄດ້ເນາະ ກັບໃຫຍ່ນະ 3 ນິ້ວພີ່ນ້ອງ ເຫັນບໍ່? ນັ້ນ 3 ນິ້ວເດີ ນີ້ ມັດເລີຍ ບາດນີ້ນະ ມັດເລີຍ ມັດໂລດ ນີ້ ຕາມທີ່ວ່າມັນຈະແໜ້ນຫັ້ນ ມັດໄປ ມັດໂລດ ນີ້ ນີ້ ເອົາ ໂຕນີ້ ອິນອັນນີ້ ຕັດອອກກ່ອນເນາະ ຕັດອິນໂຕນີ້ອອກກ່ອນ ປຶບ ນີ້ ໄດ້ລະ ນີ້ ໄດ້ລອງ ໄດ້ກັບນົກລະ ບາດນີ້ມັນ ໄປເບິ່ງອັນນີ້ມັນຈະຖືກກັນບໍ່ ມັນຈະຍາວບໍ່ ຈະສັ້ນບໍ່ ລອງເບິ່ງເດີ ຄັບ ໄດ້ ນີ້ຂຶ້ນມື ປຶບ ນີ້ ເອົາໂຕນີ້ຍົກຂຶ້ນ ຄັນວ່າ ນີ້ ໄດ້ລະພີ່ນ້ອງ ນີ້ ແຕ່ວ່າມັນແຂງເນາະ ນີ້ ນີ້ມັນເຂົ້າໄປ ນີ້ ໂອເຄ ນີ້ ໄດ້ເລີຍ ພໍດີສະຫຼັກອັນນີ້ຫັ້ນ ພີ່ນ້ອງ ນີ້ ງາມໆແບບນີ້ລະ ພີ່ນ້ອງເອີຍ ກັບເກົ່າໆ ເນາະ ແຕ່ວ່ານີ້ ນົກຕອດ ແຕ່ບ່ອນນີ້ສຳຄັນນະ ໃຫ້ມັນອັນນັ້ນເດີ ໃຫ້ມັນນະ ເວລາເສຍເຂົ້າໄປ ບໍ່ຕ້ອງແຍ່ເຂົ້າໄປເລິກພີ່ນ້ອງ ແຍ່ເຂົ້າໄປຕື້ນໆ ບາດນີ້ນະ ນີ້ ສ່ຳນີ້ ນີ້ ນີ້ ປະມານສ່ຳນີ້ເບິ່ງເດີ ອາຈານຈະເອົາເຫຼັກເຕາະເບິ່ງເດີ ນີ້ ໂອ້ ເຫຼັກຈົນຄົດເນາະ ລອງອີກເທື່ອໜຶ່ງ ໂຕເຫຼືອນີ້ຕັດອອກເນາະ ໂຕເສດເຫຼືອນີ້ ຈະເອ ຕັດອອກຍາວໜ້ອຍໜຶ່ງ ປຶບ ນີ້ ເພາະວ່າທຳອິດບ່າວຈັນວ່າຈະເອົາສະຫຼັກນີ້ໃສ່ລະ ສະຫຼັກຂອງມັນໂຕນີ້ ແຕ່ວ່າໂຕເກົ່າມັນຍັງມີຢູ່ ໄດ້ ນີ້ ແບບນີ້ ເອົາໂຕນີ້ເລີຍ ສະຫຼັກຂອງມັນຂອງເນາະ ອັນນີ້ ແຕ່ກີ້ບ່າວຈັນໃສ່ໄມ້ເນາະ ເອົາໄມ້ແບບນີ້ນະ ໄມ້ແບບນີ້ໃສ່ ແລ້ວມັນຍາກ ແຕ່ວ່າມາເຮັດໂຕນີ້ກັບບ່າວຈັນນີ້ ໃສ່ມາຫຼາຍເທື່ອນະ ແຕ່ວ່າໂອເຄ ລັນຄືກັນ ງ່າຍໆ ວິທີເຮັດກັບນົກ ມາເບິ່ງວິທີການໃສ່ຂອງມັນເບິ່ງ ບາດນີ້ມາພີ່ນ້ອງ ມາເບິ່ງວິທີການກາງ ວິທີໃສ່ເຫຍື່ອ ອັນນີ້ເປັນໄມ້ເນາະພີ່ນ້ອງ ນີ້ ໄມ້ເດີນີ້ນະ ນີ້ ໄມ້ ແຕ່ວ່າບ່າວຈັນແບບຕ່າງເຫຍື່ອເດີນະ ເຮົາກໍມາໃສ່ຢູ່ນີ້ພີ່ນ້ອງ ໃສ່ຢູ່ນີ້ເຂົ້າໄປ ເນາະ ໃສ່ເຂົ້າໄປ ແລ້ວກໍຮູດຂຶ້ນ ນີ້ ມັນຢູ່ເລີຍພີ່ນ້ອງ ນີ້ ວິທີການກາງກໍ ເຮົາກໍກາງແບບນີ້ພີ່ນ້ອງ ນີ້ ວາງລົງນີ້ເລີຍ ນີ້ ໂຕນີ້ມັນຍົກເນາະ ຄັນວ່າເວລາເຮົາໄປໃສ່ ເວລາເຮົາໄປໃສ່ຢູ່ປ່າ ໂຕນີ້ຍົກຂຶ້ນເດີພີ່ນ້ອງ ຍົກໂຕນີ້ ເອົາຫຍັງຮອງນະ ນີ້ ປະມານສ່ຳນີ້ລະ ມາຕອດໄດ້ ນີ້ ອັນນີ້ຍົກຕົວຢ່າງເປັນນົກເນາະ ນີ້ ເອົາຈັນໄມ້ນະ ມັນຈະມາຕອດກິນເຫຍື່ອໄດ້ພີ່ນ້ອງ ນີ້ ເບິ່ງເດີ ປຶບ ປຶບ ນີ້ ມັນຈະມາຕອດຢູ່ນີ້ ເຫຍື່ອໄດ້ໂຕນີ້ນະ ມັນກໍຈະປັບ ປັບ ນີ້ ເຫັນບໍ່? ແຕ່ມັນຈະແຂງໜ້ອຍໜຶ່ງ ແຕ່ວ່າຄັນວ່າໂຕແຂງໂຕອ່ອນນະ ສຳລັບແປງໂຕນີ້ພີ່ນ້ອງ ນີ້ ກໍສຸດຍອດພີ່ນ້ອງເອີຍ ປະມານນີ້ແຫຼະເນາະ ຖ້າໃຜຢາກເຮັດກໍຖືວ່າເອົາໄປເຮັດໄດ້ພີ່ນ້ອງ ກໍໄດ້ຜົນເນາະ ແບບນີ້ກໍໄດ້ຜົນຄືກັນພີ່ນ້ອງເອີຍ ກັບນະ ບໍ່ເປັນຫຍັງ ນີ້ ມັນກໍປຶບເລີຍ ຄາຢູ່ນີ້ແຫຼະເນາະ ງັບຕື່ມອີກ ຈະອີນີ້ ຍົກຂຶ້ນ ເອົາສະຫຼັກນີ້ຄັບ ແຕ່ວ່າໂຕນີ້ມັນເຫຼັກ ເຮົາເວລາໃສ່ເຂົ້າໄປ ເຮົາບໍ່ຕ້ອງແຍ່ເຂົ້າໄປໃຫ້ມັນຈຳໆນີ້ເດ້ ຄັນວ່າແຍ່ເຂົ້າໄປໃນຮູນີ້ຈຳໆ ແລ້ວມັນຊິບໍ່ລັ່ນງ່າຍໆນະ ນີ້ພີ່ນ້ອງເນາະ ນີ້ ມັນກໍບໍ່ລັ່ນງ່າຍໆນະ ນີ້ ມັນຊິບໍ່ອອກງ່າຍເນາະ ນີ້ ເວລາຕອກໆ ກໍເບິ່ງເດີ ອັນນີ້ມືບ່າວຈັນຈັບໄວ້ນີ້ ນີ້ ມັນຈະແຂງ ເຮົາຕ້ອງໃສ່ມັນມິ່ນໆ ໜ້ອຍໜຶ່ງນະ ເພາະມັນບໍ່ລັ່ນອັນນັ້ນນີ້ ອັນນີ້ນີ້ ເທມາກໍປຶບເລີຍລະ ນີ້ພີ່ນ້ອງ ແບບນີ້ນະເນາະ ເບິ່ງເດີ ອັນນີ້ ນີ້ພີ່ນ້ອງ ໂອເຄ ສຸດຍອດ. ເອົາ ສຳລັບຄລິບນີ້ກໍສ່ຳນີ້ໄດ໋ ມາຊັ້ນສອງພີ່ນ້ອງເອີຍ ຈະຖ່າຍບັນຍາກາດໃຫ້ເບິ່ງບາດນີ້ ນີ້ ນີ້ບັນຍາກາດທີ່ຢູ່ຊັ້ນເທິງບ່າວຈັນຖ່າຍໄປນີ້ພີ່ນ້ອງເອີຍ ວິວກໍງາມໆ ຕອນຄ່ຳໆ ກໍພໍດີ ຕາເວັນກໍພໍດີລັບຂອບຟ້າແລ້ວນີ້ພີ່ນ້ອງ ເບິ່ງໄປແລ້ວເນາະພີ່ນ້ອງ ນີ້ ເຫັນບໍ່ພີ່ນ້ອງ ອັນນີ້ເຮືອນບ່າວຈັນຍັງບໍ່ແລ້ວອັນນີ້ ອັນນີ້ແຫຼະກຳລັງເຮັດຢູ່ ບ່າວຈັນຄາວຽກຕົວນີ້ແຫຼະ ບໍ່ມີເວລາໄປອອກຄລິບອັນນີ້ ນີ້ເນາະ ນັ້ນ ປະມານນີ້ໄດ໋ພີ່ນ້ອງ ນີ້ບັນຍາກາດພີ່ນ້ອງ ທາງຫຼັງເປັນທົ່ງນາພີ່ນ້ອງເອີຍ ບັນຍາກາດງາມໆ ແບບນີ້ລະພີ່ນ້ອງ ເອົາ ຂອບໃຈເຂົ້າມາຮັບຊົມ ບາຍບາຍ.